ມັນຍາກ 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 ຄັນແຍງ ຊະນະ ຄະແນນ ຄະແນນ ຄັນແຍງ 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 ລຳເຮືອໜຶ່ງ ຍົກມື ຂຶ້ນບາຍບາຍ ໃຫ້ຄວາມໝາຍວ່າອ້າຍລາກ່ອນ ລາ ສຸດທ້າຍ ເຈົ້າຖິ່ນເຈົ້າພາບຜູ້ໃຈດີ ເອົາຊະນະໄປ ຄັນແຍງຊະນະ ເຮືອນໄຊ ເກືອບຂະພິບຕາບໍ່ທັນ ແບບຂ້ຽວຂາດ ໂອ້ຍ ຊົມເຊີຍເດີ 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 ໃນການທຳການແຂ່ງຂັນລະຫວ່າງປະເພດສາວສີເຊຍໄມ້ ໃນຮອບນີ້ ຖືວ່າຄັນແຍງເອົາຊະນະວັດໄຊ ໃນປະເພດສາວສີເຊຍໄມ້ ໃນຮອບຊິງຊະນະເລີດ ແມ່ນຄັນແຍງເອົາຊະນະເລີດໄປດ້ວຍຄະແນນເອກະສັນ 10 ຕໍ່ 8 ພີ່ນ້ອງ ບໍ່ນາງ ຍັບໄປແລ້ວ ບໍ່ນາງ ໄອ້ຖົງມາຈັກ ໂອ້ ບໍ່ຢາກໄປເວົ້າຂ້າງເພິ່ນ ເພິ່ນຈະພາໄປຊະນະເດ້ ເພິ່ນມາພາໃຫ້ແຕ່ຊະນະນີ້ ທາງພະຍາບານເພິ່ນກໍມາເຖິງເວທີແລ້ວ ມາເຊຍ ຊົມເຊີຍ ຊົມເຊີຍ ເປັນກຳລັງໃຈ ເປັນກຳລັງໃຈຜູ້ຊະນະ ຊົມເຊີຍໃຫ້ຜູ້ຊະນະ ເປັນກຳລັງໃຈຜູ້ແພ້ ບໍ່ເປັນຫຍັງໃນການທຳການແຂ່ງຂັນ ໄດ້ທຳການແຂ່ງຂັນ ແຂ່ງຂັນເຮືອຊ່ວງປະຈຳປີ 2025 ເນາະ ທີ່ປະຈຳບ້ານຄະແຍງເນາະ ເມືອງໂພນທອງພວກເຮົາ ເພື່ອວ່າຊາວບ້ານກຳລັງຊະນະເລີດເນາະ 24 ສີພາຍ ກະແມ່ນບ້ານຄະແຍງໄດ້ຊະນະເລີດ 12 ສີພາຍ ກະແມ່ນບ້ານພັດທະນາຄະແຍງຈະເລີດ ຊະນະເລີດເນາະ ຈັ່ງຊັ້ນ ບັນດາພໍ່ແມ່ພີ່ນ້ອງຂອງພວກເຮົາ ຊາວບ້ານເມືອງໂພນທອງຂອງພວກເຮົາ ທຸກພາກສ່ວນເນາະ ຊົມເຊີຍ ແລະ ມີການມ່ວນຊື່ນລື່ນເລີງຫຼາຍທີ່ສຸດເນາະ ຈັ່ງຊັ້ນ ບັນດາພໍ່ແມ່ພີ່ນ້ອງຂອງພວກເຮົາ ຊາວບ້ານຄະແຍງເຮົາ ຫຼືວ່າຊາວເມືອງໂພນທອງຂອງພວກເຮົາເນາະ ກໍມີຈຸດປະສົງດຽວກັນເນາະ ເພື່ອວ່າ ຂ້າພະເຈົ້າຂໍອະນຸຍາດບັດຄຳເນາະ ໃນການ ສະເຫຼີມສະຫຼອງບຸນຊ່ວງເຮືອປະຈຳປີ 2025 ທີ່ເມືອງໂພນທອງເຮົາລະຈັດຂຶ້ນເນາະ ປີນີ້ເນາະ. ສຸດທ້າຍນີ້ ຂ້າພະເຈົ້າເອງຕາງໜ້າອົງການຈັດຕັ້ງ ແລະ ຕາງໜ້າຕາໂຄສົກເນາະ ຫຼືວ່າຕາງໜ້າໃຫ້ອົງການຈັດຕັ້ງຂອງບ້ານພວກເຮົາ ຈົ່ງມີສຸຂະພາບເຂັ້ມແຂງແຂງແຮງ ປາສະຈາກໂລກໄພໄຂ້ເຈັບນານາປະການເນາະ. ຂໍຈົບເນາະ. ທຸກພາກສ່ວນ.